ສະບາຍດີ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການໝາກນັດພາລົມ ຫຼືພາຍໃນຜູ້ຊິດແຊັດ. ເຢ້ ເຢ້ ດີໃຈ ດີໃຈ ອຸ້ຍ ດີໃຈທີ່ສຸດເລີຍໄດ້ເຈີອ້າຍໂຕ້. ແມ່ນແລ້ວ ອ້າຍໂຕ້ກໍດີໃຈຄືກັນ ເພາະວ່າປົກກະຕິເຮົາຈະເຈີກັນແຕ່ຂ້າງນອກແມ່ນບໍ່ເນາະ? ເຈົ້າ ແມ່ນແລ້ວ ເຊິ່ງວ່າພິເສດເລີຍ ມື້ນີ້ໄດ້ມາເປັນພິທີກອນຄູ່ກັນ. ອ້າວ ດີໃຈຄືກັນແມ່ ດີໃຈທີ່ສຸດເລີຍເນາະ ເພາະວ່າລາຍການໝາກນັດພາລົມນີ້ບອກໄດ້ເລີຍວ່າໄດ້ຈັບເອົາອ້າຍໂຕ້ ແລ້ວກະເອື້ອຍໄກ່ເນາະ ບໍ່ຕ້ອງເວົ້າເຖິງອາຍຸເດີ. ໂນ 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 ບໍ່ເວົ້າແນ່ນອນເນາະ ແຕ່ທີ່ສຳຄັນແມ່ນເພິ່ນເຫັນບຸກຄະລິກຂອງເຮົາທີ່ມາກັບຄວາມມ່ວນຊື່ນທີ່ຈະເຕັມອີ່ມທີ່ສຸດຢູ່ໃນລາຍການໝາກນັດພາລົມ ຫຼື Pineapple Chit Chat. ເປັນລາຍການທີ່ມີທັງດາລາ ເຈົ້າ ສິລະປິນ ນັກທຸລະກິດ ເຈົ້າ ແລະກະເຊເລັບໃນວົງການລາວຂອງເຮົາ. ແນ່ນອນເນາະ ສຳລັບແຂກຮັບເຊີນຂອງເຮົາໃນເທບທຳອິດນີ້ ຈະຕ້ອງພິເສດສຸດໆເລີຍສຳລັບໜຸ່ມຄົນນີ້ ເພາະວ່າສຳລັບໜຸ່ມຄົນນີ້ນີ້ ບອກໄດ້ເລີຍວ່າເພິ່ນເປັນເຈົ້າຂອງລາງວັນນັກຮ້ອງຊາຍປັອບດີເດັ່ນ. ໄດ້ຍິນວ່າຕັ້ງປີ 2011 ກັບ 2012 ອີກ. ເຈົ້າ ແມ່ນແລ້ວເນາະ ຄວາມສາມາດຄົບເຄື່ອງເລີຍ ແລະທີ່ສຳຄັນແມ່ນເພິ່ນກໍຍັງ ນອກຈາກທີ່ຈະເປັນສິລະປິນຊື່ດັງແລ້ວ ເປັນນັກແຕ່ງເພງທີ່ປະສົບຜົນສຳເລັດຫຼາຍໆເພງ ເປັນຜູ້ບໍລິຫານອີກ. ແມ່ນ ເປັນຜູ້ບໍລິຫານໃຫ້ກັບຄ້າຍ ກ້າວໜ້າ ກ້າວໜ້າ Entertainment. ໂອ້ຍ ຫຼາກຫຼາຍເຫຼືອເກີນເນາະ. ເຈົ້າ ແລະຕອນນີ້ເຮົາກໍພ້ອມແລ້ວທີ່ຈະໄປພົບກັບໜຸ່ມຄົນເກັ່ງຄົນນີ້ ດັ່ງນັ້ນຂໍສຽງຕົບມືດັງໆຕ້ອນຮັບ ຕ້າ ເອແພັກ. ໂອ້ ສະບາຍດີ ສະບາຍດີ ອ້າຍໄກ່ ສະບາຍດີ ສະບາຍດີ ສະບາຍດີ. ໂອ້ ດີໃຈຫຼາຍເລີຍຫັ້ນແຫຼະທີ່ມີຕ້າ ເອແພັກ ມາມື້ນີ້ ເພາະວ່າໜ້າຈະມີປະສົບການຫຼາຍໆຢ່າງ ເພື່ອທີ່ຈະໃຫ້ຜູ້ຊົມໄດ້ຮຽນຮູ້ ແລະກະຮັບຮູ້ກ່ຽວກັບຕ້າ. ໂດຍ ຍິນດີເລີຍມື້ນີ້ທີ່ໄດ້ມາລາຍການໝາກນັດພາລົມ. ຄົນທຳອິດເນາະ. ເຈົ້າ ສະນັ້ນມາຮອດຕອນນີ້ເນາະ ດຽວເຮົາຈະໄປຂຸດຄຸຍເລື່ອງລາວ ຂຸດຄຸຍເລີຍຫວາ ອ້າຍໄກ່? ຂຸດຄຸຍ ເລີຍ ຕ້ອງປູກໝາກນັດເລີຍມາມື້ນີ້ ຕ້ອງປູກໝາກນັດ ເຈາະເລິກເລີຍແຫຼະ ເຈາະເລິກເລີຍ ເຈາະເລິກເລີຍ ເພາະວ່າຍັງມີຫຼາຍປະເດັນທີ່ວ່າຫຼາຍຄົນຍັງບໍ່ຮູ້ຈັກ ບໍ່ເຄີຍເຫັນ ແລ້ວກໍບໍ່ເຄີຍເບິ່ງຈາກບ່ອນໃດມາກ່ອນ ຈະໄດ້ເບິ່ງຈາກລາຍການໝາກນັດພາລົມເປັນລາຍການທຳອິດເລີຍ. ສະນັ້ນຕອນນີ້ໄດ້ເວລາແລ້ວທີ່ເຮົາຈະໄປຂຸດຄຸຍນຳກັນ. ດຽວໄປນັ່ງລົມກັນເລີຍເນາະ. ໂອເຄ ເຈົ້າ. ໂດຍປົກກະຕິຕ້າ ໂດຍ ກໍຈະໄດ້ຍິນເຈົ້າຮ້ອງເພງໃນ YouTube ຫຼື Facebook ແຕ່ທີນີ້ມັນມີກະແສວ່າຕອນທີ່ເຈົ້າໄປປະກວດຮ້ອງເພງຫັ້ນນະ ຕົກຮອບຕະຫຼອດເລີຍ. ອັນນີ້ແບບບໍ່ໜ້າເຊື່ອເລີຍ ເປັນໄປໄດ້ຫວາ? ບໍ່ໜ້າເຊື່ອ ສຽງມ່ວນປານນີ້ຊິຕົກຮອບ. ອໍ ຄວາມຈິງແລ້ວຫັ້ນນະ ສຽງມ່ວນມັນມາຈາກການຝຶກຝົນ ແຕ່ວ່າຕອນອາຍຸ 12 ປີ ປົມມັນຢູ່ບ່ອນວ່າຕອນອາຍຸ 12 ປີ ນັບຖອຍຫຼັງກະປະມານປີກາຍປີກ່ອນ. ໂອ້ ອັນນີ້ເຮົາກໍຈະເປັນພອນສະຫວັນ ຫຼື ພອນສະແຫວງຊະນະ. ເອົາ ຄວາມຈິງຕອນອາຍຸ 12 ປີຫັ້ນ ຕ້າໄປປະກວດຮ້ອງເພງເຍົາວະຊົນສຽງດີ ຂອງທາງໂທລະພາບເພິ່ນຈັດຂຶ້ນ ຂອງໄວອັນເດັກນ້ອຍເລີຍແຫຼະຕອນນັ້ນ. ເຈົ້າ ເຈົ້າ ແມ່ນປະກວດແລ້ວປຶບ ເຮົາໄປປະກວດຮອບທຳອິດເລີຍ ຈາກຮອບປະມານ 20 ຄົນເທົ່າທີ່ຈື່ ຕົກຮອບທຳອິດເລີຍ ໂດຍທີ່ບໍ່ໄດ້ໃສ່ດົນຕີເທື່ອ ວັດແຕ່ສຽງ. ແມ່ນ ແລ້ວກະມື້ນັ້ນມັນເປັນມື້ທີ່ເຮົາຂໍແມ່ຢ່າງສຸດຄວາມສາມາດວ່າແບບ ຈັ່ງໃດກໍຢ່າ ລູກຈະປະກວດ ຢາກເຮັດໃຫ້ແມ່ເຫັນວ່າລູກຮ້ອງເພງໄດ້ ເພາະແມ່ບໍ່ມີຄວາມເຊື່ອນັ້ນວ່າຕົວເອງເຮັດໄດ້. ເຈົ້າ ບັດນີ້ໄປຮອດປຶບ ກະຕົກຮອບ ແລ້ວແມ່ກໍເລີຍບອກວ່າ ເທື່ອດຽວ ແລະເທື່ອສຸດທ້າຍ ບໍ່ຕ້ອງປະກວດອີກ. ແມ່ຈົນແບບວ່າ ພໍແລ້ວລູກ ອາຍ ອາຍ ປະມານນີ້. ແມ່ອາຍ ແຕ່ວ່າໃນໃຈຕົວເອງເລິກໆເນາະ ເຮົາຮູ້ສຶກວ່າເຮົາຍັງເຮັດໄດ້ຢູ່ນະ ເປັນຫຍັງເຮົາຄືປະກວດແລ້ວບໍ່ໄດ້ເຂົ້າຮອບ? ເຈົ້າ ມັນຍ້ອນເຫດຜົນຫຍັງ? ກໍເລີຍໄປໄຂກະແຈຕົວນີ້ ໂດຍການທີ່ຄິດວ່າ ຖ້າຢາກເປັນສິລະປິນ ເຈົ້າຕ້ອງຊ້ອມ ເຈົ້າຕ້ອງຊ້ອມຫຼາຍໆ ແລ້ວ ບໍ່ແມ່ນໄດ້ວ່າຈະມີແຕ່ພອນສະຫວັນແມ່ນບໍ່? ແມ່ນລະ ຕອນນັ້ນຕັດຄຳວ່າພອນສະຫວັນອອກຈາກຊີວິດເລີຍ ເພາະຮູ້ເລີຍວ່າຖ້າເຈົ້າມີພອນສະຫວັນ ເຈົ້າຕ້ອງໄດ້ເຂົ້າຮອບ ແປວ່າເຈົ້າຕ້ອງບໍ່ມີແນ່ນອນ. ດັ່ງນັ້ນ ສິ່ງດຽວທີ່ເຈົ້າຕ້ອງເຮັດໄດ້ ຖ້າເຈົ້າຢາກເປັນສິລະປິນ ຄືຝຶກຝົນ ຊ້ອມ ເຮັດໃຫ້ຖືກວິທີ. ກໍເລີຍວ່າຊ້ອມມາຕະຫຼອດເລີຍ ຊ້ອມຈົນໄຫ້ ຊ້ອມທຸກສິ່ງທຸກຢ່າງ ຊ້ອມຮ້ອງຈົນບາງຄົນຮ້ອງວ່າ ຮ້ອງເພງຄືຫຍັງເກາະ ງົວອອກລູກ ອີ່ຫຍັງກໍມີ ຂະໜາດນັ້ນ ຢູ່ໃນຫ້ອງຈົນບອກໃຫ້ເຊົາຮ້ອງເພງ ສະໄໝຮຽນ ຈົນເຂົາເຈົ້າບອກວ່າເຊົາເຖາະ ບໍ່ໄຫວແລ້ວຫັ້ນນະ. ເຮົາກໍບໍ່ຮູ້ວ່າຄວາມຈິງວ່າອີ່ຫຍັງ ຫຼືວ່າເວົ້າໃສ່ ແຕ່ເຮົາກໍບໍ່ສົນ. ເຈົ້າ ເຮົາບອກວ່າ ເຈົ້າ ທຸກຢ່າງທຸກເວລາຄືການຊ້ອມ ຄືກັບນາງແບບ ໃນແບບທີ່ເຂົາເຈົ້າບອກວ່າທຸກມື້ຄືຣັນເວຫັ້ນນະ. ເຮົາກໍຄິດວ່າເປັນແບບນັ້ນ ກໍເລີຍໂອເຄ. ກໍຖືໄດ້ວ່າເຮົາມາຮູ້ຈຸດເລີ່ມຕົ້ນຂອງຕ້າເນາະ ນັ້ນກໍຄືເພິ່ນຈະເປັນຄົນທີ່ມີພອນສະແຫວງ. ໂດຍ ເພາະວ່າເພິ່ນບໍ່ມີພອນສະຫວັນ ເພິ່ນກໍເລີຍເປັນຄົນທີ່ມີພອນສະແຫວງ ສູ້ຊົນດ້ວຍການຝຶກຊ້ອມຫຍັງຕ່າງໆນານາມາ ຈົນມາຮອດປັດຈຸບັນນີ້ເປັນຕ້າທີ່ມີສຽງມ່ວນ ໃຜໄດ້ຟັງນີ້ຫຼົງຮັກເລີຍ. ແລ້ວກໍມີອີກສິ່ງໜຶ່ງເນາະ ທີ່ວ່າ ໂດຍ ເອື້ອຍໄກ່ຢາກຈະຮູ້ຊະເຫຼືອເກີນ ເພາະວ່າຕອນນີ້ນີ້ແມ່ນໃຜກະ ເຂົາເຈົ້າກໍຢາກຈະຮູ້ ຝາກມາຖາມ. ຝາກມາເລີຍ ຝາກມາຖາມ ຝາກ ປາດ ຕາໄກຈົນວ່າລົ້ນໃຈ ຈັ່ງໃດຕ້ອງໄດ້ຖາມນ້ອງຕ້າມາມື້ນີ້ນະ ເພາະວ່າເຂົາເຈົ້າເວົ້າວ່ານ້ອງຕ້ານີ້ໄດ້ເຂົ້າມາເປັນຊຸບເປີສະຕາມາຮອດປັດຈຸບັນນີ້ ຍ້ອນວ່າແຜນຊົ່ວຮ້າຍ. ໂອ້ຍ ແຜນຊົ່ວ ມີວ່າຕ້າ ໃຊ້ວ່າແຜນຊົ່ວເລີຍຫວາ? ຕ້ອງໃຊ້ຄຳວ່າແຜນຊົ່ວຮ້າຍເດີ ຍ້ອນມີແຜນຊົ່ວຮ້າຍ ຈຶ່ງເຮັດໃຫ້ນ້ອງຕ້ານີ້ເຂົ້າມາເປັນນັກຮ້ອງໄດ້ຮອດປັດຈຸບັນນີ້. ແມ່ນຫຍັງ ບອກເອື້ອຍໄກ່. ໂອເຄ ເອົາຄວາມຈິງແລ້ວ ບໍ່ເຄີຍບອກລາຍການໃດມາກ່ອນ. ໝູ່ໃນກຸ່ມເອແພັກເອງຍັງບໍ່ຮູ້ ບາງຄົນກໍຍັງບໍ່ຮູ້ອີ່ຫຼີ ເພາະວ່າເຮົາເປັນໃນນາມເປັນ ຢາກເປັນສິລະປິນແຮງ. ແລ້ວມື້ໜຶ່ງຈົບມັດທະຍົມຕອນປາຍ ມ.6 ໃນຍຸກນັ້ນເນາະ ມັດທະຍົມສົມບູນວຽງຈັນ. ເມື່ອຈົບ ມ.6 ປຶບ ເອົາລະ ຄັນໄປຕ່າງປະເທດ ເຮົາກໍບໍ່ໄດ້ເປັນນັກຮ້ອງແນ່ນອນ ເພາະໄປຮຽນຕ່າງປະເທດ 5 ປີ 6 ປີ ຮອດກັບມາຕອນນັ້ນກໍແມ່ນວ່າ ຍັງໜຸ່ມຢູ່ ຍັງໜຸ່ມຢູ່. ໂອເຄ ແຕ່ວ່າມັນຊິຊ້າໃນວົງການ. ໄອ້ໂຕ້ນີ້ຍິງຕາມາແບບນີ້ຕະຫຼອດ ເຮັດອັນນີ້ເຮັດອັນນັ້ນໄດ້ ໄອ້ໂຕ້ເຮັດການບ້ານມາດີ. ມື້ນີ້ຍິງເຕັມທີ່. ແລ້ວບັດນີ້ ຫຼັງຈາກນັ້ນ ຕ້າກໍເລີຍຕັດສິນໃຈຮຽນຢູ່ວຽງເລີຍ ແລ້ວກໍ ບໍ່ໄດ້ໄປຮຽນອັງກິດຕໍ່? ບໍ່ ເອົາໃກ້ໆນີ້ກໍໄດ້ ຫວຽດນາມ ຈີນນີ້ກໍໄດ້. ແລະ ຫຼັງຈາກນັ້ນບໍ່ໄດ້ໄປ ຕັດສິນໃຈວ່າຊິຢູ່ນີ້ ແລ້ວກໍຮຽນເພື່ອຢາກເປັນສິລະປິນ. ແຕ່ພໍມານັ່ງເບິ່ງວ່າ ເບິ່ງຕົວເອງໃນແວ່ນ ເຈົ້າ ໃຜຊິຊື່ນຊົມ ໃຜຊິມັກຕົວເອງ ເພາະທັງໆທີ່ບໍ່ແຟຊັນ ບໍ່ຮູ້ຈັກແຕ່ງໂຕ ບໍ່ຜິວພັນດີ ເປັນຄົນຈ່ອຍໆ ແຕ່ໜ້າຕາກໍເປັນແບບນີ້ ບໍ່ມີຄວາມຊື່ນຊົມຕົວເອງ. ແຕ່ຂໍ້ດີທີ່ຕ້າເວົ້າມາກໍຄື ໜ້າຕາກໍເປັນແບບນີ້ຕົວະ. ກະຫາກະດີ. ໂອເຄ ດຽວເອົາຕົວນີ້ກ່ອນ ເອົາຕົວນີ້ກ່ອນ. ຄືຫຼັງຈາກນັ້ນເບິ່ງຕົວເອງແລ້ວຮູ້ວ່າແມ່ນລະ ມັນບໍ່ແມ່ນ. ຂໍ້ດີທີ່ຕ້າເວົ້າເຖິງຕົວເອງ ຄືຕົວເອງມີພອນສະຫວັນໃນການເບິ່ງ ເບິ່ງແລ້ວເຂົ້າໃຈ ເລີຍເຂົ້າໃຈປຶບວ່າ ຖ້າຢາກເປັນນັກຮ້ອງດ່ຽວເປັນໄປບໍ່ໄດ້. ດັ່ງນັ້ນ ເລີຍມີວົງໜຶ່ງທີ່ເປັນແຮງບັນດານໃຈຕົວເອງ. ຮູ້ບໍ່ວົງຫຍັງໄອ້ໂຕ້ ທີ່ເປັນວົງຜູ້ຍິງຄົນດຽວທີ່ຈະແກ່ໆໜ້ອຍໜຶ່ງດອກ ເຕັ້ນຢູ່ທົ່ງໄຮ່ທົ່ງນາ. ຮູ້ແລ້ວ ດັງແຮງ. ວົງຫຍັງເກາະ? ສຸດຍອດເລີຍ ສຸດຍອດ ວົງອີ່ຫຍັງ ວົງອີ່ຫຍັງເອື້ອຍໄກ່? ແດນໆ ແຫຼະ ແດນໆ ແມ່ນບໍ່? ໂມເດີນແດນ ແມ່ນບໍ່? ໂອ້ຍ ເກີດບໍ່ທັນ. ໂອເວີແດນເນາະ ວົງເອື້ອຍໄກ່ເອງ ເປັນວົງແຮງບັນດານໃຈຂອງຕ້າເນາະ ທີ່ວ່າເຮັດໃຫ້ຕ້າ ອ້າວ ວົງນັ້ນມີຫ້າຄົນ ລະເພງກໍບັກດັງໆ. ແມ່ນ ໄປເຕັ້ນຢູ່ທົ່ງນາອີ່ຫຼີ. ທົ່ງນາອີ່ຫຼີ ເພງນັ້ນເຕັ້ນຢູ່ທົ່ງນາອີ່ຫຼີ. ແລ້ວເຮົາກໍຄິດ ທຸກຄົນແມ່ນບໍ່? ງາມ ຫຼໍ່ງາມ. ແລ້ວຫຼັງຈາກນັ້ນຕ້າກະ ໂອເຄ ຊັ້ນເຮົາຢາກເປັນນັກຮ້ອງ ເຮົາຕ້ອງເຮັດວົງ. ດ້ວຍຄວາມບໍ່ປະສີປະສາ ບໍ່ມີປະສົບການ ເຈົ້າ ກະ ໃຜຢາກເປັນນັກຮ້ອງ ໃຈ້ມາ ໃຈ້ມາ. ບັດນີ້ມາສາມຄົນລະ ເອົ້າ ຄືເພໝົດສາມ ໄດ້ສາມຄົນລະໄດ້. ບັດນີ້ຂໍຫ້າຄືກັນ ເພໝົດສາມ ກໍໄປໃຈ້ເອົາຄົນໜ້າຕາດີມາສອງຄົນ ຜູ້ຍິງຜູ້ຊາຍ. ບໍ່ ອີ່ຫຼີ ແຕ່ກ່ອນນີ້ ໄວໜຸ່ມແຕ່ກ່ອນຈະບໍ່ຄ່ອຍແຕ່ງໂຕ ບໍ່ຄ່ອຍແຟຊັນກັນນະ ເຮົາຈະຄ່ອນຂ້າງເບິ່ງກັນຍາກໜ້ອຍໜຶ່ງ. ທີ່ບອກວ່າເພ ເພຫຍັງວະ? ຢ່າມັນເຖາະໄອ້ໂຕ້ ບາງຢ່າງເຮົາກໍປ່ອຍຜ່ານກໍໄດ້ ບໍ່ໃຊ່ມັນໄປກໍໄດ້. ຄືເປັນເພໆສາມຄົນປະມານນີ້ ກໍວ່າ ໂອເຄ ຊັ້ນໄດ້ລະ ມາຄົບຫາໄປຕະເວນ ແລ້ວບັດນີ້ຊ້ອມກັນຢ່າງໃຫຍ່. ຕ້າກໍແຕ່ງເພງ ບໍ່ເຄີຍແຕ່ງກໍແຕ່ງ ແຕ່ງທຸກສິ່ງທຸກຢ່າງ ຫາວິທີທາງທຸກອັນ ແຕ່ງເບິ່ງຈາກລຸ້ນອ້າຍລຸ້ນເອື້ອຍຫຍັງຕ່າງໆ. ຕອນແຕ່ກີ້ກໍຍັງບໍ່ຮູ້ຈັກເອື້ອຍໄກ່ເທື່ອ ຍັງບໍ່ທັນໄດ້ຮູ້ຈັກກັນ ເພາະຕ້າບໍ່ໄດ້ມີຄົນໃນຄອບຄົວທີ່ເປັນສິລະປິນເລີຍ. ດັ່ງນັ້ນກໍບຸຍຊ້ອມກັນໄປ ຈົນໄປເຖິງມື້ໜຶ່ງໄປແຄສຮ້ອງເພງມື້ສຸດທ້າຍ ເພາະວ່າເປັນຄ້າຍດຽວ ເຫຼືອຄ້າຍສຸດທ້າຍແລ້ວ. ຄັນຄ້າຍນີ້ບໍ່ເອົາກໍຄືຈົບ ກໍໄປ ກໍບໍ່ເອົາອີ່ຫຼີ. ປາກົດວ່າກໍບໍ່ເອົາ. ໝາຍຄວາມວ່າໄປຫຼາຍຄ້າຍມາແລ້ວ ແລ້ວເຂົາເຈົ້າບໍ່ເອົາ? ທຸກຄ້າຍ ບອກເລີຍວ່າທຸກຄ້າຍໃນເມືອງລາວ. ບໍ່ມີຢາງຕົວນີ້ເລີຍອີ່ຫຼີ ບໍ່ມີຢາງຕົວນີ້ເລີຍ. ດັ່ງນັ້ນເມື່ອບໍ່ມີຢາງແລ້ວກະບຸຍຕໍ່ອີກ. ແລ້ວມາເຖິງຈຸດນີ້ໄດ້ຈັ່ງໃດຊັ້ນນະ? ເອົ້າ ມັນບໍ່ເອົາລະ ກະຊິຍອມແພ້ບໍ່ ໃນໃຈນະ ມັນບໍ່ແມ່ນ ມັນຕ້ອງໄດ້. ເຮົາຮູ້ສຶກໃນໃຈຕົວເອງວ່າ ບໍ່ເປັນບໍ່ໄດ້ ຈັ່ງໃດກໍໄດ້ເປັນນັກຮ້ອງແນ່ນອນ. ເຈົ້າ. ແລ້ວມີມື້ໜຶ່ງ ສອງສາມມື້ນີ້ແຫຼະ ຕໍ່ມາ ຫຼັງຈາກເຂົາເຈົ້າປະຕິເສດ ແລ້ວເຂົາເຈົ້າໂທມາບອກວ່າ ໂອ້ ສະບາຍດີ ອ້າຍໂທມາຈາກອັນນີ້ເດີ ນີ້ເດີ ບໍລິສັດວາເລັນທາຍມິວສິກ ເວົ້າຊື່ໄດ້ເລີຍເນາະ ອ້າຍບີວາເລັນທາຍໂທມາບອກວ່າ ຢາກໄດ້ຄົນໜຶ່ງໃນວົງເຈົ້າມາຫຼິ້ນມິວສິກວິດີໂອ ຖ້າອິດໃຈຕົວເອງ ຄິດວ່າແມ່ນຕົວເອງ. ເຂົາວ່າ ອັນນ້ອງຫວາ ອ້າຍ ເອົາ ໂທຫາເຮົາເນາະ ເຮົາລືມໄປວ່າເຮົາເປັນຫົວໜ້າວົງ ຄວາມຕື່ນເຕັ້ນ. ບໍ່ ອີກຄົນໜຶ່ງ ອີກຄົນໜຶ່ງໃນວົງເຈົ້າ ເອົາຜູ້ນີ້ມາຫຼິ້ນມິວສິກວິດີໂອໄດ້ບໍ່? ອ້າຍຈະມາຫຼິ້ນຂອງວົງ LD Sky ແຕ່ກີ້ເປັນວົງລັອກ ອັນໄກພໍຈະຈື່ຢູ່ເນາະ ເພາະວ່າໃນຍຸກດຽວກັນ. ໂອເຄ ແລ້ວຫຼັງຈາກນັ້ນມາ ຕ້າກໍເລີຍຄິດແຜນຂຶ້ນ ປຶ້ງຕັ້ງ ຕຶ້ງຕັ້ງ ຕຶ້ງຕັ້ງໃນຫົວ. ໄດ້ຄືກັນອ້າຍ ແຕ່ວ່າຕ້ອງເອົາພວກເຮົາເຂົ້າຄ້າຍ. ໂອ້ ເວົ້າເລີຍເນາະ ທັງໆທີ່ບໍ່ໄດ້ຖາມໝູ່ຈັກຄຳໃດ ບໍ່ໄດ້ຖາມໃຜເທື່ອ ຕັດສິນໃຈເອງເລີຍ. ແຜນການຊົ່ວຮ້າຍ ແລ້ວເຮົາຍັງບໍ່ຮູ້ອີກໃດວ່າຜູ້ນັ້ນຊິໄປຫຼິ້ນບໍ່ມິວສິກວິດີໂອ ຍັງບໍ່ຖາມ ບໍ່ຕ້ອງຖາມຫຍັງໝົດ ເພາະຊິອອຍເອງ. ຄັນສົມມຸດວ່າລາວໂອເຄ ເຮົາຊິໄປອອຍເພິ່ນໄປຫຼິ້ນ ມັນບໍ່ຫຼິ້ນກໍຕ້ອງອອຍມັນໃຫ້ຫຼິ້ນ ຈັ່ງຊີ້ນະ ປະມານແບບນີ້. ມີ ທີ່ມາ ແລ້ວຫຼັງຈາກນັ້ນປຶບ ທາງຄ້າຍກໍວາງໂທລະສັບໄປ ບໍ່ທັນຕອບ. ອີກປະມານ 2 ຊົ່ວໂມງບໍ່ນີ້ແຫຼະ ແລ້ວກໍໂທກັບມາ ໂອເຄ ຕາມນັ້ນເດີ ມີແຕ່ມື້ອື່ນມາເຊັນສັນຍາ. ເອົາລະ ກະເຮກັນ ເຮົາກະໂທໄປບອກໝູ່ ໂທໄປບອກຕຸນກ່ອນໝູ່ ຈື່ໄດ້ວ່າ ຕຸນ ໄດ້ລະເດີ ຕອນນີ້ຢູ່ວາເລັນທາຍມິວສິກແລ້ວ ຂະເຈົ້າຮັບເຮົາແລ້ວ ຮັບເຮົາໄດ້ຈັ່ງໃດ ເອີນາ ຂະເຈົ້າຄອນເຟີມ ເຮົາເກັ່ງ ປະມານແບບນີ້. ຫຼັງຈາກນັ້ນກະ ອັນຜູ້ນີ້ໄປຖ່າຍມິວສິກວິດີໂອເດີ ປະມານແບບນີ້. ເຮົາກະເວົ້າໄປເລື່ອງອື່ນ ແທນທີ່ວ່າເຮົາຊິໄປບອກວ່າ ຍ້ອນເຈົ້າເດ້ ເຮົາກະບອກ ເອົາ ດ່າອາຍເວົ້າ. ສຸດທ້າຍກະໄດ້ເຂົ້າມາເປັນນັກຮ້ອງຈົນເຖິງປັດຈຸບັນ. ວ້າວ ສຸດທ້າຍເຮົາກະໄດ້ຮູ້ຄວາມຈິງວ່າ ຫຼາຍຄົນທີ່ຝາກມາຖາມວ່າ ຕ້າໄດ້ເຂົ້ານີ້ຍ້ອນມີແຜນອັນຊົ່ວຮ້າຍ ກໍຄືນີ້ເປັນແຜນຂອງເພິ່ນນັ້ນເອງ. ແມ່ນ ແຜນຊ້ອນແຜນ. ກະຄວາມຈິງມັນກະບໍ່ແມ່ນແຜນເນາະ ແຕ່ເຂົາເອີ້ນວ່າໄຫວພິບດີຫຼາຍກວ່າ ແມ່ນໆ ການຕໍ່ລອງເນາະ. ແຕ່ຄວາມຈິງໄດ້ຟັງເລື່ອງຂອງຕ້າມື້ນີ້ນະ ຮູ້ສຶກມີກຳລັງໃຈໃຫ້ກັບນ້ອງໆຫຼາຍຄົນທີ່ວ່າຢາກຈະກ້າວເຂົ້າສູ່ວົງການເນາະ. ບາງຄົນນີ້ບໍ່ໄດ້ມີພອນສະຫວັນດ້ານນີ້ ຄືກັນກັບຕ້າເນາະ. ຕ້າລາວບໍ່ໄດ້ຄົ້ນພົບພອນສະຫວັນຂອງລາວໃນເລື່ອງຂອງການເປັນສິນລະປິນ ແຕ່ລາວຄົ້ນພົບໃນເລື່ອງຂອງການຊອກຮູ້ຊອກເຫັນ ແລະມາພັດທະນາຕົວເອງ ຈົນມີແຜນອັນຊົ່ວຮ້າຍ. ໂອ້ໂຫ ຍັງໃຊ້ຄຳນີ້ຢູ່ຫວາ? ຄວາມຈິງກໍບໍ່ແມ່ນແຜນອັນຊົ່ວຮ້າຍ ຄວາມໝາຍກໍຄືພິກວິກິດໃຫ້ເປັນ ແມ່ນໆ ໂອກາດ. ຄືວ່າແບບຄຳວ່າຈົບ ມັນກໍບໍ່ໄດ້ຈົບແທ້ໆ. ແມ່ນ ມັນເປັນສຳນວນພາສາອັງກິດຫັ້ນນະ It's not over till it's over. ແປວ່າຫຍັງ? ແປວ່າຫຍັງ? ນັ້ນແຫຼະ ຄັນມັນ ຈົບກໍຄືບໍ່ຈົບ. ແມ່ນແລ້ວ ຈົບກໍຄືບໍ່ຈົບ. ເພາະໃຈຕ້ານະ ທຸກເທື່ອທີ່ເຮັດຫຍັງກະຢ່າ ຕ້າຮູ້ສຶກວ່າເຮົາໄດ້ມີໂອກາດ ລະເຮົາທຸກຄົນຍ່ອມມີໂອກາດ ຕາບໃດທີ່ເຮົາຍັງຫາຍໃຈ. ແມ່ນ ເຮົາຍັງມີໂອກາດສະເໝີ ບໍ່ຕ້ອງໄປຄິດວ່າເຮົາຊິຈົບໄປກັບພຽງແຕ່ວ່າສິ່ງໃດສິ່ງໜຶ່ງທີ່ຖືກປະຕິເສດວ່າ say no ເນາະ. ບໍ່ແປກໃຈດອກທີ່ວ່າເປັນຫຍັງນ້ອງຕ້າເນາະ ສູ້ຊົນຜ່ານຜ່າອຸປະສັກນານາປະການ ຢູ່ໃນວົງການມາຮອດເກືອບກວ່າ 17 ປີເຕັມແລ້ວ ກໍຖືໄດ້ວ່າປະສົບການນີ້ໜາແໜ້ນ. ແລະອີກທີ່ສຳຄັນສິ່ງໜຶ່ງທີ່ເອື້ອຍໄກ່ສຳຜັດຈາກນ້ອງຕ້າໄດ້ ກໍຄືຄວາມພະຍາຍາມ. ໂດຍ ມີຄວາມພະຍາຍາມ ບໍ່ເຄີຍທໍ້ຖອຍຕໍ່ອຸປະສັກອີ່ຫຍັງຕ່າງໆ. ອັນນີ້ກໍຖືວ່າເປັນສິ່ງທີ່ດີ ແລະກໍເປັນແຮງບັນດານໃຈໃຫ້ກັບຫຼາຍໆຄົນທີ່ວ່າໄດ້ເບິ່ງກັນຢູ່ໃນມື້. ແຕ່ວ່າອ້າຍໂຕ້ ເຈົ້າຢ່າຟ້າວ ເຈົ້າຢ່າຟ້າວໄປໃສ ເຈົ້ານັ່ງຢູ່ນີ້ກ່ອນ. ແມ່ນ ຊິລຸກໄປໃສລະອ້າຍໂຕ້? ເບິ່ງ ຢ່າຟ້າວແມ ໄປເຂົ້າຫ້ອງນ້ຳ. ອໍ ແຕ່ວ່າໃນໄລຍະຕໍ່ໄປນີ້ບອກໄດ້ເລີຍວ່ານ້ອງຕ້ານີ້ຈະຕ້ອງແບບວ່າທຶ່ງສຸດໆ. ທຶ່ງເລື່ອງ ບໍ່ບອກນີ້ ດຽວຕ້ອງອຸບໄວ້ກ່ອນ. ຂະໜາດສ່ຳນີ້ເຮົາກໍຍັງໄດ້ຂຸດຄຸຍເລື່ອງຂອງໜຸ່ມຄົນເກັ່ງຄົນນີ້ແລ້ວ ແຕ່ວ່າໃນໄລຍະຕໍ່ໄປນີ້ບອກໄດ້ເລີຍວ່າຫຼາຍຄົນຈະມາລ່ວງເລິກ ຈະມາຮູ້ເລິກລົງໄປອີກ. ສະນັ້ນດຽວໄປພົບກັນໃນໄລຍະຕໍ່ໄປ. ໂອເຄ.